ບໍ່ນຳສະເໜີລົງໄປໃນຊ່ອງຢູທູບກໍມີ ທີ່ວ່າເຮົາບໍ່ຢາກເອົາລົງຫັ້ນນະພີ່ນ້ອງ ເພື່ອວ່າເອົາເຂົ້າໄວ້ແດ່ເນາະ ພີ່ນ້ອງເນາະ ເອົາເຂົ້າໄວ້ແດ່ ເພື່ອທີ່ບໍ່ຢາກໃຫ້ມັນມີບັນຫາຕາມມານຳຫຼັງ. ແຕ່ບາງຄົນເນາະ ພີ່ນ້ອງເນາະ ບາງຄົນທີ່ເພິ່ນບໍ່ເຂົ້າໃຈພີ່ນ້ອງ ທີ່ເພິ່ນບໍ່ເຂົ້າໃຈທີ່ເຮົາໄດ້ນຳສະເໜີຄລິບເນາະ ພີ່ນ້ອງເນາະ ອອກມາແຫຼະ ເພິ່ນວ່າທີມເຮົານີ້ໄປປັ່ນປ່ວນນູ້ນນັ້ນນີ້ເນາະ ພີ່ນ້ອງເນາະ ຂຽນຄອມເມັນກັນເຂົ້າມາດ່ານູ້ນນັ້ນນີ້ເນາະ ກໍມີ FC ຄອມເມັນນີ້ເນາະ ພີ່ນ້ອງ ທີ່ເພິ່ນມາຄອມເມັນໃຫ້ບ່າວວຽງເນາະ ພີ່ນ້ອງເນາະ ວ່າບັກພາກເນາະ ເມື່ອເວລາສຳພາດນະ ໃຫ້ຄິດເບິ່ງຄັກໆກ່ອນເນາະ ຢ່າຫາເລື່ອງໃຫ້ຄອບຄົວເຂົາຜິດກັນ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງ ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍພີ່ນ້ອງເນາະ ກັບເຂົ້າມາຍາມແລງພີ່ນ້ອງ ຫຼັງຈາກທີ່ມາແຕ່ຖ່າຍຄລິບເນາະ ພີ່ນ້ອງເນາະ ກະເຂົ້າມາທາງບ້ານທາງເຮືອນເນາະ ພີ່ນ້ອງເນາະ ກະຖ່າຍຄລິບ ກະມີເລື່ອງໃຫ້ FC ຟັງຈັກເລັກຈັກນ້ອຍເນາະ ແຕ່ວ່າກ່ອນອື່ນນັ້ນກະເຮົາກະຕ້ອງໄປເບິ່ງໃຫ້ລູກສາວລ້າງຖ້ວຍຖ້າແມ່ ເພາະວ່າແມ່ເພິ່ນຍັງໄປກ່ຽວເຂົ້າ ໄປກ່ຽວເຂົ້າຢູ່ທາງນາຍ່າເນາະ ພີ່ນ້ອງເນາະ ສອງສາມມື້ແລ້ວລະພີ່ນ້ອງເອີຍເນາະ ຍັງບໍ່ແລ້ວຢູ່ ກະຖືວ່າປີນີ້ກະຊ້າຍ້ອນຝົນພີ່ນ້ອງເອີຍເນາະ ຝົນກະຕົກຕະຫຼອດພີ່ນ້ອງເອີຍເນາະ ຈັ່ງໃດກະເບິ່ງຊົມກັນພີ່ນ້ອງວ່າລູກສາວຊິລ້າງຖ້ວຍຫຼອນຫຼືບໍ່ FC ພີ່ນ້ອງເອີຍເນາະ ໂອ້ຍ ນ້ຳເບິດແລ້ວບໍ່ນະ? ນ້ຳກະຊິເບິດແລ້ວ. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ຫ້ອງຄົວກະຍັງບໍ່ແລ້ວເດີພີ່ນ້ອງເນາະ ຫ້ອງຄົວກະຍັງບໍ່ແລ້ວ ອາດຊິຮົກໆແດ່ຈັກໜ່ອຍ ລ້າງເປັນຢູ່ບໍ່? ລ້າງ ລ້າງຖ້າແມ່ ແມ່ຍັງໄປກ່ຽວເຂົ້າຢູ່ ດຽວລົງໄປເປີດນ້ຳເອົາ ອັນ ເອົາສາຍຢາງໃສ່ຢູ່ ເອົາສາຍຢາງໃສ່ຖັງຢູ່ ພໍ່ໄປເປີດນ້ຳ ຄວນຍັງບໍ່ເຮັດສົມບູນ. ເລີກຮຽນນະຕ້ອງລ້າງຖ້ວຍລ້າງຫຍັງເຮົາ ສາຍຢາງນະເຮັດດີໆນະ ມັນເປັນຫຍັງ ເລີກຮຽນນະຕ້ອງລ້າງຖ້ວຍລ້າງບ່ວງ ນີ້ເຮັດໜ້າທີ່ຂອງເດັກນ້ອຍ ໜ້າທີ່ຂອງເດັກນ້ອຍຕ້ອງລ້າງ ກິນແລ້ວບໍ່ລ້າງນີ້ບໍ່ໄດ້ເດ້. ເບິດໜ້ອຍແຕ່ກະໂປະ ຍັງຊຸມເຈົ້າກິນຫຍັງຊະ? ເຈົ້າກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບລາບ. ນັ້ນມັນບູດແລ້ວ ອັນນີ້ນະໄປຖິ້ມກ່ອນ. ນ້ອງຫຼ້າໄປນາເບິດບໍ່ມື້ນີ້? ຄືວ່າເຮົາເຫັນຢູ່ໃດ ແຕ່ມັນໄປ ອອກມາຄືບໍ່ໄດ້ເຫັນຈັກໂຕນະ ເບິດ ລ້າງເບິດ ລ້າງທຸກໃບ ແລ້ວພໍ່ຊິເອົາສາຍເຂົ້າໄປຫ້ອງນ້ຳ. ເອົາ ຫຼຸດລະ ນີ້ ສາຍມັນພັບນະ ຈັບກ່ອນ ພໍ່ນີ້ສາຍຕົວນັ້ນກ່ອນ. ເພາະວ່າຍັງບໍ່ໄດ້ໜິ່ງພໍ ຍັງບໍ່ໄດ້ໜິ່ງພໍ ມັນຍັງບໍ່ແລ້ວສົມບູນພີ່ນ້ອງ ກໍຍັງອາດຈະ ອັນນີ້ ລູກສາວລ້າງຖ້ວຍລ້າງບ່ວງກ່ອນ. ຕ້ອງສອນໃຫ້ຮູ້ຈັກເຮັດໄປນຳ ຖ້າ ບໍ່ຮູ້ຈັກເຮັດຕອນນີ້ແລ້ວຕໍ່ໄປເຮັດບໍ່ເປັນ. ໄກ່ຕົວແມ່ເຈົ້າຊື້ມານະ ເຈົ້າເຫັນຢູ່ບໍ່? ໄກ່ແມ່ເຈົ້າຊື້ມານະ ເຫັນຢູ່ບໍ່? ເຮົາຄືວ່າເຮົາບໍ່ໄດ້ເຫັນ ເຫັນແຕ່ໄກ່ອັນໂຕໃຫຍ່ ອັນໄກ່ໂຕຜູ້ ເຫັນແຕ່ໂຕນ້ອຍ ເຫັນແຕ່ໂຕດຽວແຫຼະໄກ່. ລ້າງຈະມີ ລ້າງໃສ່ກະຊາມໄວ້ຕ່າງຫາກໂຕ ບໍ່ໄດ້ຈັ່ງລ້າງນ້ຳໃສຕ່າງຫາກ. ລ້າງກະໂຕະກະເຕັນ ກິນແລ້ວຕ້ອງຮູ້ຈັກລ້າງ. ແມ່ຈະມາ ໂອ້ຍ ໄປກ່ຽວເຂົ້າເມື່ອຍແລ້ວ ບັດມາຍັງໄດ້ລ້າງຖ້ວຍລ້າງບ່ວງຢູ່. ນ້ຳຢາເຈົ້າບໍ່ໃສ່ຖ້ວຍໄວ້ໂລດຖ້ວຍໜຶ່ງ ເຈົ້າໃສ່ແບບໃດ? ເຮົາໃສ່ນັ້ນ ໃສ່ຖ້ວຍຈຸ່ມໄວ້ຖ້ວຍໜຶ່ງ ມັນໃກ້ຊິເບິດນະ ເໝາະ. ລ້າງແລ້ວບັດມັນນັ້ນນະ ເຈົ້າມາໃສ່ຕະກ້າຢູ່ພີ້ເດີ ມາໃສ່ຕະກ້າໄວ້ຕະກ້າພີ້. ນີ້ເປັນຫ້ອງຄົວ ຫ້ອງຄົວ ແຕ່ວ່າຍັງຈັດແຈງຍັງບໍ່ເປັນຕຸກເປັນຕັກພີ່ນ້ອງເນາະ ເພາະວ່າຍັງບໍ່ແລ້ວ. ອາດຈະອັນນັ້ນແດ່ ເຕົາໄຟ ເຕົາຖ່ານ ຊິດັງຢູ່ນີ້ເລີຍ ອູດຂຶ້ນນີ້ເລີຍພີ່ນ້ອງເອີຍເນາະ. ແຕ່ທີ່ຈິງກະມັນບໍ່ກວ້າງນະພີ່ນ້ອງ ອາດຊິປະມານ 2 ແມັດເນາະ ຄວາມກວ້າງຂອງຫ້ອງຄົວ. ທີ່ຈິງຖ້າວ່າມີເງິນນະ ເຮົາຊິເຮັດຊັ້ນລ້າງຖ້ວຍລ້າງບ່ວງ ເຮົາຊິເຮັດແບບຢືນຫັ້ນນະ ທີ່ວ່າເຮົາເຫັນນັ້ນ ທີ່ພວກເຂົາມີເງິນເຮັດ ເຂົາຫາທີ່ຊັ້ນ ເອົາບໍ່ໄດ້ ເອົາ ເຮັດແນວໃດບາດນີ້ ເອົາ ເອົາ ບາດນີ້ ເອົາ ເອົາ ຖ້ວຍອອກບໍ່ໄດ້ບາດນີ້. ເພາະວ່າມັນຕ້ອງ ຕອນນີ້ເຮົາຍັງໄດ້ນັ່ງລ້າງ ນັ່ງນັ້ນຢູ່ນະ ມີແຕ່ວ່າເຈົ້າລ້າງຖ້ວຍແລ້ວ ແລ້ວກໍຫາເກັບຂະຫຍະຈູດ ບໍ່ໃຫ້ມັນຮົກ. ເຈົ້າຢູ່ເຮືອນ ເຈົ້າເຂົ້າໂຮງຮຽນ ເຈົ້າຕ້ອງເຮັດໃຫ້ມັນຮຽບຮ້ອຍ. ແມ່ມາແຕ່ນາ ສ້າງກະໂຕກແມ່ນຈະດີ. ບໍ່ໄດ້ເອົາໝໍ້ເຈົ້າລ້າງຫຼັງເດີ ໝໍ້ສອງອັນເດີ. ເອົາຕົວນີ້ ເອົາຕົວນີ້ ແມ່ນ ລ້າງຖ້ວຍ ເອົາເກັບຖ້ວຍກ່ອນ ມັນຫົກ. ເກັບຖ້ວຍເກັບຫຍັງໄວ້ ແລ້ວເຈົ້າຈັ່ງລ້າງນະ. ນ້ອງໝານັ້ນໜ້າຈະໄປນານຳແມ່ເຈົ້າເບິດຄູ່ໂຕລະ ບໍ່ເຫັນ. ລ້ວແລ້ວ ແລ້ວຖ້ວຍ ຕັ້ງຖ້ວຍໄວ້ ແມ່ນ ເອົາຖ້ວຍໄປເກັບ ຈັກລ້າງຖ້ວຍລ້າງຫຍັງເນາະ ພີ່ນ້ອງເນາະ ຕ້ອງສອນໃຫ້ຮູ້ຈັກເກັບ ເພາະວ່າເຮົາຍັງຊິເຮັດໄວ້ ນັ້ນພີ່ນ້ອງເອີຍ ເຈົ້າລ້າງຢູ່ເດີ ອັນຄຸ ອັນແຊ່ເຂົ້າໃຫ້ນ້ອງໝານີ້ ລ້າງເບິດໃຫ້ມັນແປນ ຕ້ອງລ້າງເກັບ ໄປກວບໄວ້ບາດ ຂຶ້ນມາແຕ່ໂຮງຮຽນຕ້ອງເຮັດແບບນີ້ແຫຼະ ພໍ່ແມ່ເຈົ້າແຕ່ກີ້ກະເຮັດວຽກ ເພາະວ່າແມ່ເພິ່ນໄປກ່ຽວເຂົ້າກ່ຽວຫຍັງ ເພິ່ນກະເມື່ອຍເດ້ ເພິ່ນມາວ່າຈັກກະໄລຊິແລ່ນເຮັດວຽກ ໂຕນັ້ນແດ່ໂຕນີ້ແດ່ ເຂົ້ານະບໍ່ຕ້ອງໜຶ້ງດອກ ເຂົ້າແມ່ບໍ່ໄດ້ອັນ ແມ່ຊິເອົາໜຶ້ງມາແຕ່ນາ ແມ່ບອກພໍ່ລະ ເພິ່ນຍັງບໍ່ເຄີຍລ້າງ ປົກກະຕິນີ້ເຮົາລ້າງນີ້ ຖ້າອັນນັ້ນພໍ່ແມ່ລ້າງນີ້ຄືຊິບໍ່ໄດ້ປຽກຢູ່ເນາະ ອັນນີ້ຄືວ່າລູກໂດນໆລ້າງເທື່ອໜຶ່ງ ລ້າງທີລະໃບສອງໃບ ບໍ່ໄດ້ລ້າງຫຼາຍແບບນີ້ຫັ້ນນະພີ່ນ້ອງ. ບ່າວວຽງເນາະ ກັບມາຕໍ່ຫຼັງຈາກໃຫ້ລູກສາວຂອງບ່າວວຽງເກັບຂີ້ເຫຍື້ອ ຈູດຄືເກົ່າແຫຼະ ປົກກະຕິຢູ່ບ້ານຢູ່ເຮືອນເນາະ ວຽງເນາະ ເຮົາກໍບອກລູກເຮັດວຽກເຮັດຫຍັງນຳເນາະ ກໍຄືວ່າເຮົາໄປຖ່າຍຄລິບເນາະ ວຽງເນາະ ກໍມີຫຼາຍຄອມເມັນ ຫຼາຍຄອມເມັນແຮງທີ່ວ່າ ຢ້ານເພິ່ນຈະບໍ່ມັກໃນໂຕເຮົາ ຫຼືວ່າແນວໃດເນາະ ວຽງເນາະ ບາງຄອມເມັນທີ່ວ່າມັນແຮງເກີນໄປເນາະ ບາງຄອມເມັນທີ່ວ່າມັນແຮງເກີນໄປ ບາງທີມັນແຮງເນາະ ມັນແຮງແຫຼະ ບາງທີເຮົາກໍລົບອອກເນາະ ບາງທີເຮົາກໍລົບອອກ ແລ້ວກໍບາງຄອມເມັນທີ່ວ່າພໍປະມານເນາະ ພຽງເນາະ ພໍກາງໆ ແລ້ວກໍເຮົາກໍບໍ່ໄດ້ລົບເນາະ ພຽງເນາະ ແຕ່ກໍຢາກໃຫ້ FC ເຂົ້າໃຈເນາະ ພຽງເນາະ ກໍຢາກໃຫ້ FC ເຂົ້າໃຈ ແລ້ວກໍເລື່ອງທຸກເລື່ອງທີ່ເຮົາຖ່າຍລົງໄປເນາະ ພຽງເນາະ ເລື່ອງທຸກເລື່ອງທີ່ເຮົາຖ່າຍນຳສະເໜີລົງໄປ ແລ້ວກໍເພາະວ່າມັນບໍ່ແມ່ນເກີດຈາກໂຕເຮົາເດ້ພີ່ນ້ອງເນາະ ບາງທີເຂົາເຈົ້າເປັນຄົນສອນ ເຂົາເຈົ້າເປັນຄົນເລົ່າເນາະ ເລົ່າໃຫ້ເຮົາຟັງເນາະ ເລົ່າໃຫ້ເຮົາຟັງ ເພາະວ່າບໍ່ແມ່ນວ່າເຮົາຊິໄປເຮັດໃຫ້ຄອບຄົວຄົນອື່ນແຕກແຍກເນາະ ພີ່ນ້ອງເນາະ ເຂົາເຈົ້າເປັນຄົນເລົ່າ ບາງທີເຂົາເຈົ້າເປັນຄົນນັ້ນເນາະ ພີ່ນ້ອງເນາະ ແລ້ວກໍເຮັດເກີດໃຫ້ມີຄຳຖາມເນາະ ຖາມມາ ບາງທີນະ ສິ່ງທີ່ເຂົາເວົ້ານີ້ ເຮົາຍັງບໍ່ນຳສະເໜີລົງໄປໃນຊ່ອງຢູທູບກໍມີ ທີ່ວ່າເຮົາບໍ່ຢາກເອົາລົງຫັ້ນນະພີ່ນ້ອງ ເພື່ອວ່າເອົາເຂົາໄວ້ແດ່ເນາະ ພີ່ນ້ອງເນາະ ເອົາເຂົາໄວ້ແດ່ ເພື່ອຊິບໍ່ຢາກໃຫ້ມັນມີບັນຫາຕາມມານຳຫຼັງ ແຕ່ບາງຄົນເນາະ ພີ່ນ້ອງເນາະ ບາງຄົນທີ່ເພິ່ນບໍ່ເຂົ້າໃຈພີ່ນ້ອງ ທີ່ເພິ່ນບໍ່ເຂົ້າໃຈທີ່ເຮົາໄດ້ນຳສະເໜີຄລິບເນາະ ພີ່ນ້ອງເນາະ ອອກມາແຫຼະ ເພິ່ນວ່າທີມເຮົານີ້ໄປປັ່ນປ່ວນນູ້ນນັ້ນນີ້ເນາະ ພີ່ນ້ອງເນາະ ຂຽນຄອມເມັນກັນເຂົ້າມາດ່ານູ້ນນັ້ນນີ້ເນາະ ກໍມີ FC ຄອມເມັນນີ້ເນາະ ພີ່ນ້ອງ ທີ່ອັນ ທີ່ເພິ່ນມາຄອມເມັນໃຫ້ບ່າວວຽງເນາະ ພີ່ນ້ອງເນາະ ວ່າບັກພາກເນາະ ເມື່ອເວລາສຳພາດນະ ໃຫ້ຄິດເບິ່ງຄັກໆກ່ອນເນາະ ຢ່າຫາເລື່ອງໃຫ້ຄອບຄົວເຂົາຜິດກັນ ແລ້ວກໍມີອີກຄອມເມັນໜຶ່ງເນາະ ພີ່ນ້ອງເນາະ ກະຊຸມເຈົ້າບໍ່ມີບ່ອນເຮັດແດ່ບໍ່ ຄືສະເຮັດໃຫ້ແຕ່ທາງຄອບຄົວເຂົາຜິດກັນ ແລ້ວກໍເວົ້າຕ່າງໆນານາເນາະ ຫຼາຍຄອມເມັນພີ່ນ້ອງເອີຍເນາະ ຫຼາຍຄອມເມັນແຮງ ທີ່ວ່າເຮົາບາງທີຈົນເຮົາລົບອອກພີ່ນ້ອງເນາະ ເພາະວ່າມັນຮຸນແຮງເກີນໄປ ແລ້ວກະອາດຊິດ່າ ຫຼືວ່າມີຜົນກະທົບກ່ຽວກັບເຮົາເນາະພີ່ນ້ອງ ແຕ່ກໍບໍ່ຮູ້ ແຕ່ກໍຢາກໃຫ້ຕິດຕາມ ຖ້າຜູ້ໃດຕິດຕາມ ແລ້ວກໍຜູ້ໃດເບິ່ງເນາະ ເບິ່ງຄລິບຫຼາຍໆຄລິບພີ່ນ້ອງເອີຍ ເບິ່ງຄລິບຫຼາຍໆຄລິບ ແລະ ການທີ່ເຮົາຈະຖ່າຍຄລິບເນາະ ມັນມີສາເຫດ ມີຕົ້ນປາຍສາເຫດມາຈາກໃສ ແລ້ວກະເຮົາໄດ້ເຮັດຫຍັງແດ່ ຖ້າເຄສໃດທີ່ມັນບໍ່ມີບັນຫາເນາະ ຖ້າເຄສໃດທີ່ມັນບໍ່ມີບັນຫາ ມັນແບບລາບລື່ນໄປເນາະ ພີ່ນ້ອງເນາະ ມັນກໍບໍ່ໄດ້ມີອີ່ຫຍັງໃດພີ່ນ້ອງ ມັນກໍບໍ່ມີອີ່ຫຍັງມາກມາຍທີ່ວ່າຊິເຮັດໃຫ້ FC ເນາະ ບາງສິ່ງບາງຢ່າງເນາະ ບາງສິ່ງບາງຢ່າງເຮົາກໍຢາກໃຫ້ FC ນີ້ມີຮອຍຍິ້ມ ແລ້ວກໍມີສຽງຫົວເລາະ ແລະກາຍເປັນວ່າເຮົານີ້ຜິດບາງເທື່ອເນາະ ພີ່ນ້ອງເນາະ ກໍຢາກໃຫ້ເຂົ້າໃຈພີ່ນ້ອງເອີຍເນາະ. ກະເລື່ອງໃນການຖ່າຍຄລິບ ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ສົມມຸດຄືວ່າເນາະ ເຮົາກະໄດ້ເຄີຍແຈ້ງ FC ໄປຫຼາຍໆຄັ້ງແລ້ວເນາະ ພີ່ນ້ອງເນາະ. ບາງເທື່ອບາງຄົນວ່າຊຸມເຈົ້າມາ ບໍ່ມີຫຍັງມາຝາກມາຕ້ອນເນາະ ພີ່ນ້ອງເນາະ ບໍ່ມີນູ້ນນັ້ນນີ້ມາຝາກ ຄືຜູ້ນັ້ນຄືຜູ້ນີ້ ກະຊິບໍ່ຂໍເວົ້າອອກຊື່ ແລ້ວກະເຮັດໃຫ້ຢູທູບເບີຊ່ອງນ້ອຍ ຫຼືວ່າຜູ້ໃດບໍ່ມີງົບປະມານນີ້ ມັນຄິດບໍ່ຢາກ ບໍ່ມີແຮງດຶງດູດໃຫ້ຊິໄປໄກໄດ້ນະພີ່ນ້ອງ. ມັນແບບ ມັນເຕີບໂຕບໍ່ໄດ້ ເວົ້າງ່າຍໆຊະ ຖ້າ FC ຍັງຄິດລົບໆເນາະ ແບບເຮັດບໍ່ໃຫ້ກຳລັງໃຈກັນເນາະ ພີ່ນ້ອງເນາະ. ແຕ່ກໍມີຫຼາຍໆຄົນກໍມີໃຫ້ກຳລັງໃຈຢູ່ພີ່ນ້ອງເນາະ ມີໃຫ້ກຳລັງໃຈມາຢູ່ ກໍບໍ່ເປັນຫຍັງພີ່ນ້ອງເນາະ. ເຮົາກໍຄືເວົ້ານີ້ ບ່າວວຽງເຮັດຢູທູບມານີ້ກໍ 3 ປີປາຍເນາະ ພີ່ນ້ອງເນາະ ກໍມີຫຼາຍແຮງພີ່ນ້ອງເອີຍເນາະ. ໃນຊ່ວງທີ່ວ່າມັນບໍ່ມີຍອດວິວ ກໍໄດ້ບອກ FC ໄວ້ເນາະ ໃນຊ່ວງທີ່ວ່າມັນບໍ່ມີຍອດວິວ ເຮົາກໍບໍ່ສາມາດຈະຊ່ວຍເຫຼືອຄົນອື່ນໄດ້ ນອກຈາກຊື້ນ້ຳມັນລົດໃສ່ຕົວເອງເນາະ ພີ່ນ້ອງເນາະ. ການທີ່ວ່າໄປຖ່າຍຄລິບ ເຮົາອອກແຕ່ເຮືອນໄປແຕ່ລະມື້ນີ້ຕ້ອງເສຍເງິນ ເສຍເງິນທຸກມື້ທຸກມື້ເນາະ. ບາງຄົນກໍຈົນຄອມເມັນມາບອກວ່າ ໃຫ້ເລີກທຳສາຍບຸນຊະເດີ ວ່າບໍ່ມີອີ່ຫຍັງໄປຊ່ວຍ ບໍ່ເຫັນວ່າຊ່ວຍໃຜເລີຍ ວ່າເນາະ ພີ່ນ້ອງເນາະ. ບໍ່ມີຜົນງານຫຍັງ ເຮັດໄປຊື່ໆ ເພິ່ນວ່າເນາະ ເຮັດໄປ. ອັນນີ້ກໍຄືວ່າວຽກງານຂອງເຮົາໃນການຖ່າຍຄລິບພີ່ນ້ອງເນາະ. ເຖິງມັນຊິບໍ່ໄດ້ຫຼວງຫຼາຍໆ ເຮົາກະເຮັດເພື່ອຢູ່ບ້ານເຮົາ ແລະ ບໍ່ມີແນວເຮັດເນາະ ພີ່ນ້ອງເນາະ ບໍ່ມີແນວເຮັດ. ຄ່ຳຊິໄປຮັບຈ້າງຮັບບ່າຍເຮັດງານ ກໍເພື່ອຊິໄປສະໝັກງານ ຄວາມຮູ້ບໍ່ຫຼາຍ ໄປສະໝັກງານກໍເພິ່ນບໍ່ຢາກເອົາເນາະ ພີ່ນ້ອງເນາະ. ກໍຕ້ອງໃຫ້ເຂົ້າໃຈກັນພີ່ນ້ອງ FC ເນາະ ພີ່ນ້ອງເນາະ. ກໍຊິບໍ່ຂໍເວົ້າຍາວພີ່ນ້ອງເນາະ ມີແຕ່ວ່າຝາກຄົນທີ່ເຂົ້າມາຄອມເມັນເນາະ ໃຫ້ພິຈາລະນາເບິ່ງ ແລ້ວກະຖ້າບໍ່ມັກກະມີແຕ່ວ່າເລື່ອນຜ່ານເບິດເທົ່ານັ້ນພີ່ນ້ອງເນາະ ບໍ່ຈຳເປັນຕ້ອງລ່າກັນແນວນັ້ນນີ້ດອກພີ່ນ້ອງເນາະ. ກະເຮົາກະເຮັດເພື່ອຄວາມບັນເທີງ ແລະ ເຮັດເພື່ອໃຫ້ຜູ້ເພິ່ນຢາກເບິ່ງເບິ່ງເນາະ ພີ່ນ້ອງເນາະ. ແລະກະບາງສິ່ງບາງຢ່າງ ສິ່ງທີ່ເຮົານຳສະເໜີລົງໄປກະ ມັນກະຫຼາຍເທື່ອຫຼາຍທີກະ ເຮົາກໍເລີຍເຮັດຄລິບອອກມາພີ່ນ້ອງເນາະ. ຖ້າວ່າຜິດພາດກະ ອະດີກະຕ້ອງກາບຂໍໂທດຂໍອະໄພ FC ເບິດທຸກຄົນເນາະ ພີ່ນ້ອງເນາະ ແມ່ໆ ທີ່ຄອຍເຂົ້າໃຫ້ກຳລັງໃຈບ່າວວຽງ. ຖ້າວ່າແນວໃດມັນບໍ່ຄັກບໍ່ແນ່ກະໃຫ້ແນະນຳກັນດີໆເນາະ ພີ່ນ້ອງເນາະ ບໍ່ຈຳເປັນຕ້ອງລ່ານູ້ນນັ້ນນີ້ພີ່ນ້ອງເອີຍເນາະ. ມັນອາດຈະບາງທີລ່າແຮງ ເຮົາອາດຈະລົບອອກ ຫຼືວ່າມັນລ່າຢູທູບເນາະ ພີ່ນ້ອງເນາະ ຜົນກະທົບຫຼາຍ ຫຼືວ່າຢູທູບ ສ່ວນຕອນນີ້ເພິ່ນກໍມີກົດເກນອອກມາຫຼາຍຢ່າງເນາະ ພີ່ນ້ອງເນາະ. ບາງຢ່າງເພິ່ນກໍ ຖ້າແຮງຫຼາຍເພິ່ນກໍລົບອອກເອງພີ່ນ້ອງ. ເຫັນຄອມເມັນເປັນຮ້ອຍ ເຮົາເຂົ້າໄປເບິ່ງບັດຄອມເມັນບໍ່ຫຼາຍນະ ເພາະວ່າບາງສິ່ງບາງຢ່າງມັນຮຸນແຮງນີ້ ຢູທູບເພິ່ນຈະລົບອອກເອງເນາະ ພີ່ນ້ອງເນາະ. ກໍຖ້າວ່າບ່າວວຽງເວົ້າຜິດພາດ ຫຼືວ່າແນວໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ ເພາະວ່າຄືເຮົາເວົ້ານີ້ ງົບປະມານໃນການເດີນທາງ ຫຼືວ່ານູ້ນນັ້ນນີ້ ກໍຖືວ່າຄ່າໃຊ້ຈ່າຍເນາະ ພີ່ນ້ອງເນາະ. ຄິດເບິ່ງ ຖ້າວ່າເຮົາມີນີ້ ເຮົາກໍຍັງຊື້ໃຫ້ ຖ້າເຮົາບໍ່ມີເຮົາກໍບໍ່ຊື້. ສະເພາະໃນຄອບຄົວເຮົາເອງ ເຮົາກໍຍັງໄປຫາກ່ຽວເຂົ້າກ່ຽວນ້ຳຮັບຈ້າງ ອັນນັ້ນຄືກັນພີ່ນ້ອງເນາະ ຮັບຈ້າງໝູກິນຄືກັນ ເວົ້າງ່າຍໆຊະ. ມີເວລາແດ່ກໍໄດ້ໄປຖ່າຍຄລິບ ຢູ່ບ້ານຢູ່ເຮືອນກໍມີຜູ້ຈ້າງເຮົາກໍເຮັດຫັ້ນນະພີ່ນ້ອງ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ບ່າວວຽງກໍຊິໄດ້ຈົບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ຜິດພາດກໍຕ້ອງຂໍກ່າວຄຳວ່າສະບາຍດີເນາະພີ່ນ້ອງເນາະ.